ເອົາ ພີ່ນ້ອງເອີຍ ກໍພໍດີວ່າບ້ານຂອງນ້ອງແຕນີ້ ບ່າວແອນເຫັນຈາກຄລິບບ່າວວຽງວ່າຖືກຍົກເລີກການເຂົ້າໄຟຟ້າເນາະ. ທີແລກໆ ບ່າວແອນກໍວ່າຊິຖາມບ່າວວຽງຢູ່ວ່າງົບປະມານຂອງໄຟຟ້ານະ ມັນບໍ່ພໍຈັກບາດ, ພໍດີວ່າແມ່ເພິ່ນກໍຝາກໃຫ້ຖາມເນາະ ພີ່ນ້ອງເນາະ, ແຕ່ວ່າເຮົາບໍ່ມີເວລາໄດ້ຄຸຍກັນຫັ້ນແຫຼະເນາະ ພີ່ນ້ອງເນາະ. ແລະທີນີ້ທາງຜູ້ໃຫຍ່ເພິ່ນຍົກເລີກ ອັນນີ້ກໍບໍ່ວ່າກັນພີ່ນ້ອງເອີຍ, ເຮົາກໍມີແຕ່ວ່າ ຫຼືວ່າທີມງານຢູທູບກໍທຳຕາມໜ້າທີ່ຫັ້ນແຫຼະ. ຖ້າວ່າຜູ້ໃຫຍ່ເພິ່ນຍົກເລີກ ເຮົາກໍບໍ່ມີສິດຊິວ່າຫັ້ນແຫຼະເນາະ ພີ່ນ້ອງເນາະ. ເຮົາກໍມີແຕ່ວ່າອັບເດດ ຫຼືວ່າແຈ້ງຂ່າວແຈ້ງຄາວຫັ້ນແຫຼະເນາະ. ກໍຄືໄຟຟ້ານີ້ກໍນີ້ແຫຼະເນາະ ພີ່ນ້ອງເນາະ, ຈາກເຮືອນເອື້ອຍນາງມາ ກໍມານີ້ເນາະ ພີ່ນ້ອງ. ຖ້າວ່າເຂົ້ານຳກັນແລກໆນະ ມີແຕ່ວ່າເສົາໄຟຟ້າມັນດອກ ຫຼືວ່າມັນຫັກ ກໍປ່ຽນຊ່ອຍກັນເນາະ. ແຕ່ທີນີ້ເພິ່ນກະຖືວ່າຍົກເລີກເນາະ ພີ່ນ້ອງເນາະ, ບ້ານນ້ອງແຕກະຈະບໍ່ໄດ້ໄຟຟ້າຫັ້ນແຫຼະ ເວົ້າງ່າຍກໍໄດ້. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ, ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ, ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະມາຢູ່ຕາລ່າງເຮືອນແມ່ຕູ້ແກ້ວເພິ່ນເດີ ພີ່ນ້ອງເອີຍ. ເນື່ອງຈາກວ່ານີ້ແຫຼະ ຢູ່ໃສອາກາດມັນກະຄ່ອນຂ້າງຈະຮ້ອນເນາະ ພີ່ນ້ອງເນາະ. ຖ້າວ່າເຮົາມາຢູ່ໃຕ້ຖົນບ້ານນີ້ ອາກາດກະຄ່ອນຂ້າງຈະເຢັນແດ່ຫັ້ນແຫຼະເນາະ ພີ່ນ້ອງເນາະ. ກະພໍດີວ່າຫຼັງຈາກທີ່ບ່າວແອນເຂົ້າມາຊ່ວງເຊົ້າໆນະ ພໍດີວ່ານ້ອງແຕເພິ່ນນະເຈັບທ້ອງເນາະ ພີ່ນ້ອງເນາະ. ກະບໍ່ຮູ້ວ່າກິນຜິດຫຍັງບໍ່ ຫຼືວ່າເຈັບທ້ອງກ່ຽວແກ່ກັບລູກໃນທ້ອງບໍ່, ຕອນນີ້ເຮົາກະຍັງສະຫຼຸບບໍ່ໄດ້ເນາະ ພີ່ນ້ອງເນາະ. ແລະທີນີ້ບ່າວແອນກໍເລີຍໃຫ້ນ້ອງເພິ່ນນະຢືມລົດບ່າວແອນໄປເນາະ. ທີແລກໆວ່າຊິໄປກັບນ້ອງເພິ່ນຫັ້ນແຫຼະ ແຕ່ວ່າມັນອັດສາມໄປແລ້ວ ມັນຄ່ອນຂ້າງຈະລຳບາກເນາະ ພີ່ນ້ອງເນາະ. ບ່າວແອນກໍເລີຍໃຫ້ນ້ອງເພິ່ນໄປສອງຄົນກັບນ້ອງບອຍ ແລ້ວກະໄປຫາໝໍຢູ່ຄລີນິກເນາະ ພີ່ນ້ອງ. ຄລີນິກກໍບໍ່ໄກດອກ ຈາກນີ້ໄປປະມານຈັກ 2 ກິໂລເນາະ ພີ່ນ້ອງ ຫຼືວ່າ 3 ກິໂລຫັ້ນແຫຼະເນາະ ພີ່ນ້ອງເນາະ. ກໍພໍດີບ່າວແອນເຫັນຈາກຄລິບບ່າວວຽງເນາະ ພີ່ນ້ອງເນາະ ເລື່ອງກ່ຽວແກ່ກັບທີ່ແລກໆວ່າທາງບ່າວວຽງວ່າຊິເຂົ້າໄຟຟ້າໃຫ້ທາງນ້ອງແຕເພິ່ນຫັ້ນແຫຼະເນາະ ພີ່ນ້ອງເນາະ. ແລະທີນີ້ກະຜ່ານໄປກະ ໂອ້ ຄ່ອນຂ້າງຈະດົນນະ ພີ່ນ້ອງ ເກືອບໆວ່າເປັນເດືອນໜຶ່ງພຸ້ນແຫຼະເນາະ. ທີແລກໆທາງແມ່ລາວກໍຢາກໃຫ້ຖາມຢູ່ເນາະ ພີ່ນ້ອງເນາະ, ຖາມບ່າວວຽງກ່ຽວແກ່ກັບເລື່ອງເຂົ້າໄຟຟ້ານີ້ແຫຼະເນາະ. ຖ້າວ່າງົບມັນບໍ່ພໍສ່ຳໃດສ່ຳໃດນະ ແມ່ເພິ່ນວ່າເພິ່ນຊິຕື່ມໃຫ້ເນາະ ພີ່ນ້ອງເນາະ. ແລະທີນີ້ບ່າວແອນກໍຍັງບໍ່ມີໂອກາດຊິໄດ້ຖາມເພິ່ນເນາະ ຈົນກະທັ່ງເຫັນເພິ່ນມາແຈ້ງໃນຄລິບເມື່ອກີ້ນີ້ວ່າ ຍົກເລີກການເຂົ້າໄຟຟ້າໃຫ້ທາງນ້ອງແຕເນາະ ພີ່ນ້ອງເນາະ. ອັນນີ້ທາງເຮົາກະບໍ່ວ່າຫຍັງເນາະ ພີ່ນ້ອງເນາະ, ກະສຸດແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ຄົນທີ່ເພິ່ນຊ່ວຍທາງນ້ອງເນາະ ເພາະວ່າມັນເປັນສິດທິຂອງເພິ່ນຫັ້ນນະ ພີ່ນ້ອງເອີຍ. ກໍມີແຕ່ວ່າເພິ່ນຍົກເລີກ ກະທາງທີມງານເຮົາ ຫຼືວ່າຢູທູບເຮົາກະແຈ້ງໄປຕາມໜ້າທີ່ເນາະ ພີ່ນ້ອງເນາະ. ຖ້າມັນບໍ່ພໍດຳເລັກໆນ້ອຍໆ ທາງແມ່ເພິ່ນວ່າຊິຕື່ມໃຫ້ ເພື່ອວ່າໃຫ້ທາງນ້ອງແຕນະມີໄຟຟ້າເນາະ ພີ່ນ້ອງເນາະ. ເອົາ ກໍປະມານນີ້ແຫຼະ ພີ່ນ້ອງເອີຍ. ກະຊັ້ນກະເພື່ອບໍ່ເປັນການຊັກຊ້າເສຍເວລາ ກະຈະໄປອັບເດດບ້ານທາງໜຸ່ມໂອເພິ່ນກ່ອນເນາະ. ເອົາ ຕາເວັນກໍຖືວ່າຄ່ອຍຄ່ຳລົງແລງແລ້ວໄດ໋ ພີ່ນ້ອງເອີຍ. ຫຼັງຈາກທີ່ຈົບຄລິບນີ້ ບ່າວແອນກະຊິໄດ້ກັບອອກໄປແລ້ວໄດ໋ ພີ່ນ້ອງເອີຍ. ກະມາເບິ່ງທາງໜຸ່ມໂອກ່ອນ ຈັກເຮັດອີ່ຫຍັງ ດັງໄຟຄວັນກຸ້ມໆຢູ່ໄດ໋ ພີ່ນ້ອງເອີຍ. ຊິໜຶ້ງເຂົ້າແລງບໍ່ ຫຼືວ່າຈັ່ງໃດນໍ ທາງໜຸ່ມໂອເຮົານີ້. ນີ້ແຫຼະ ດັງໄຟແລ້ວ ບາດນີ້ຊິໜຶ້ງເຂົ້າແລງແລ້ວ. ເອົາ ສະບາຍດີໜຸ່ມໂອ. ດັງໄຟເຮັດຫຍັງນີ້ນະ? ໜຶ້ງເຂົ້າ. ໜຶ້ງເຂົ້າແລ້ວ. ໂອ້ ຢູ່ຜູ້ດຽວມາເຂົ້າຈັກຖ້ວຍນີ້? ອຸ່ນເຂົ້າເຢັນ. ອຸ່ນເຂົ້າເຢັນ. ອຸ່ນເຂົ້າເຢັນ ໜຸ່ມໂອວ່າ. ດັງໄຟເປັນຢູ່ບໍ່? ຊິໄດ້ເມຍຢູ່ບໍ່ນີ້? ຮະ? ຈັກເດີ. ນອນຝັນຢູ່ບໍ່ມື້ຄືນນີ້? ບໍ່ໄດ້ຝັນຊ້ຳ. ຕື່ນມາຫຼັບຈ້ອຍບໍ່? ຫຼັບຈົນແຈ້ງກໍບໍ່ຝັນຊ້ຳ. ໂອ້ ຍັງດັງໄຟບໍ່ນີ້ນະ? ຫ້ວຍເພິ່ນອີກເດ້. ທາງນັ້ນກໍຖືວ່າໃກ້ຊິແລ້ວແຫຼະ ທາງຊ່າງເພິ່ນກໍໄດ້ ພີ່ນ້ອງເອີຍ. ກິນເຂົ້າແລງກັບຫຍັງມື້ແລງ? ໂອ້ ດັງໄຟບໍ່ຕິດ ບໍ່ໄດ້ເມຍອີ່ຫຼີແຫຼະບາດນີ້ ຄືວ່າເຮັດມັກຜູ້ສາວວ່າ. ຍາກຫຍັງດັງໄຟບໍ່ແມ່ນ. ເອົ້າ ເຕົານີ້ມັນຄືວ່າມີສອງຮູ. ເປັນເຕົາດັງຖ່ານກໍໄດ້ ດັງໄມ້ກໍໄດ້ ດັງໄມ້ກໍໄດ້. ດັງໄດ້ສອງສະໄຕຫັ້ນນະ. ມີຫຼາຍສະໄຕ ເຕົາກໍໄດ້ພີ່ນ້ອງ. ລ້າງຖ້ວຍຄັ້ງແລກບໍ່ນີ້? ອັນແຫຼະ ມັນກໍຊິຫຼາຍເທື່ອແຫຼະ ຫາກບ່າວລາວກໍຫາກກໍເຫັນ ຫາກບໍ່ໄດ້ຖ່າຍໃຫ້ເບິ່ງຈັກເທື່ອ. ຖ່າຍເດ້ ເພາະວ່າ ສະບາຍດີ. ຕຸ້ຍແຮງອີ່ຫຼີນ້ອງໂອເນາະ ເນາະ. ຕຸ້ຍກວ່າຮອດບ່າວແອນກັບບ່າວລາວ. ຄັນເຮົາສອງຄົນນີ້ຈັກເຮົາບໍ່ໄດ້ຊິຕຸ້ຍ. ບໍ່ຕຸ້ຍ ມັນເບິດເລີຍເດ້ ເບິດເທົ່ານີ້ໄດ້ໄໝ? ຊ່ວງນັ້ນມັນລົງແລ້ວ. ບໍ່ແມ່ນໄວໜຸ່ມເນາະ ໄວລຸ້ນເນາະ ມັນຊ່ວງລົງແລ້ວ. ຄັນຢາກຕຸ້ຍນະ ເຂົາວ່າໃຫ້ກິນເບຍໄດ໋. ແມ່ນບໍ່? ມັນບໍ່ມີເງິນຊື້ກິນນີ້ແລ້ວ. ກິນມື້ເຊົ້າມື້ແລງເຂົາ ກິນຫຼາຍມີຮ້າຍເດ້ ບັດນີ້ບໍ່ໄດ້ເຮັດວຽກງານຫຍັງ ແລງປອງເຂົາ ກິນແຕ່ເບຍ ຂ້ອຍວ່າ ຂ້ອຍກິນບໍ່ໄດ້ ຂ້ອຍກະເພາະຂຶ້ນອີກແລ້ວນີ້ ມັນກະເພາະ ບໍ່ ຂໍນຳຫຼາຍໆບໍ່? ຫຶ? ກິນບໍ່ໄດ້ ຂໍນຳຫຼາຍໆຕິ. ບໍ່ ກິນບໍ່ໄດ້ ຄັນວ່າກິນໄດ້ກໍບໍ່ໄດ້ໜີໜ້າໃຜຄືກັນ. ສ່ຳກິນເບຍນີ້ບໍ່ໄດ້ໜີໜ້າໃຜດອກ. ສ່ຳກິນເບຍນີ້ບໍ່ໄດ້ໜີໜ້າໃຜ ຄັນກິນໄດ້ນະ. ບໍ່ ຄັກແລ້ວເນາະ ຄັກ ນ້ອງນະບໍ່ກິນແຕ່ເບັດນ້ອງ. ກິນເບັດແລ້ວຍັງມັນຄາຄໍບໍ່? ຍັງມັນເກາະຄາ. ຢ່າໃຫ້ກິນເບິດ. ກິນແຕ່ເບັດ ບໍ່ກິນຄືເຂົາອີກ ໂອ້ຍ ບໍ່ແມ່ນກົບນີ້ ກິນເບັດ ບໍ່ແມ່ນກົບໄປປ່າເນາະ. ຄືໄປລີ້ລ້າງຂ້າງນັ້ນບັດນີ້ ຄືປິດໜ້າໄປລີ້ລ້າງຂ້າງນັ້ນບັດນີ້. ກິດຈະວັດປະຈຳວັນ ຂ້ອຍນີ້ນະ. ງາມເນາະ ແຕ່ເປັນລົມງາມອີ່ຫຼີ. ຫ້ອມເຮືອນນີ້ກໍເບິດ ຫົກ ແປດ 10 10 ແຜ່ນພໍດີ. ຊິໄດ້ຕັດເອົາເນາະ ສ່ວນບໍ່ໄດ້ ຍາວໜ້ອຍດຽວໜຶ່ງ ພໍດີ. ບາງທີກໍໄດ້ຄອນ 80 ບໍ່ ຫຼືຄອນແມັດ ພໍດີ ເກືອບໆ ພໍດີພຸ້ນແຫຼະ. ແມ່ນ ແມັດພໍດີເລີຍແຫຼະນີ້ນະ. ຫຼືວ່າມັນຕົກ ອັນ ບໍ່ໄດ້ແມ່ນບໍ່? 80 80 ພໍດີເລີຍນີ້. ຕົກລົງໃສ່ແດນ ຄັນຕົກລົງໃສ່ແດນກໍຊິຕັດສັ້ນເຂົາອີກແລ້ວເນາະ. ບໍ່ ກໍບໍ່ເປັນຫຍັງ ເພາະວ່າມັນຖືກທາງນີ້ ນ້ຳມັນບໍ່ໄດ້ໄຫຼທາງນີ້ນະ ນ້ຳມັນໄຫຼທາງນີ້. ຊິວໆ ແດນເນາະ ເກືອບຊິວ ພີ່ນ້ອງເອີຍ. ໂອ້ ດັງໄຟບໍ່ຕິດເລີຍ ໜຸ່ມໂອນີ້ມື້ນີ້ນະ. ແບບຖ່ານປຽກບໍ່? ເພິ່ນທຳກະສອບຖ່ານບໍ່? ບໍ່ແລ້ວ ມັນກໍຕິດຢູ່ ຫຼັກຖານ ມັນບໍ່ລຸກ. ນັ້ນແຫຼະ ມັນບໍ່ຕິດ. ມັນບໍ່ລຸກຄືໄຟນະ. ໂອ້ຍ ມັນບໍ່ຕິດແລ້ວມັນຈັ່ງບໍ່ລຸກ. ບາງທີກະເປັນນຳຖ່ານມັນບໍ່ກ້າກໍມີ. ຖ່ານມັນຊຸ່ມ. ບອກເອົາ ເດັກໃຜເດັກມັນ. ອຸ່ນກໍເຢັນນີ້ ທັງອຸ່ນທັງຫຼາຍ ມັນແບບໜຽວ. ບໍ່ ອຸ່ນພໍດີມັນຈານນີ້ກໍພໍແລ້ວເນາະ. ໃສ່ໜ້ອຍແຮງໄຟໄໝ້ໝໍ້ໄດ໋ຈັກໜ້ອຍ. ອໍ ນີ້ແຫຼະພໍດີ. ຂອງເຮົາບໍ່ໄດ້ໄປໃສ່ເນາະ ອຸ່ນເຂົ້າ ໃສ່ມາຮອດຈັກໜ້ອຍກໍຕົກລົງ. ກິດຈະວັດປະຈຳວັນ ຕ້ອງທຳໃຫ້ໄດ້. ເບິ່ງ ບໍ່ແມ່ນເຊື່ອງຜູ້ສາວໄວ້ໃນນີ້ບໍ່ຈັກ. ຮະ ສາວໃສ? ເອົາໃຜຕຸ້ມຜົມໄວ້ໃສ່ອັນນັ້ນ ຮະ? ປາດຕິໂຕ ເຂົາ ຜູ້ສາວຢູ່ໄດ້ເດ້ກໍຢູ່. ຢ້ານວ່າເນາະ ຜູ້ສາວບໍ່ກ້າອອກເມືອແຕ່ຄືນນີ້. ປາ ຕຽງນີ້ສາມຕຽງພຸ້ນນະ ສະຫຼຸບແລ້ວນີ້ນະ. ແມ່ນ ປາ ບັດແລ້ວເຮືອນນີ້ເອົາເຂົ້າໄວ້ເຕັມເບິດຕາລາງນີ້ ຊ່ຳຊິນອນ. ເຕັມເບິດຫ້ອງນີ້ ຊ່ຳຊິນອນ. ເຫຼືອຕຽງໜຶ່ງ. ເຫຼືອຕຽງໜຶ່ງກໍຄົບ. ຖືວ່າໂອເຄແຫຼະ ຕຽງນີ້ນອນເຢັນເບິດມື້ນີ້ແຫຼະນີ້. ວ່າຕຽງໜຶ່ງກໍວ່າຊິໃຫ້ບ່າວລາວເນາະ ບ່າວລາວ. ໄປບ້ານຢູ່ນາເນາະ. ແລ້ວບໍ່ໃຫ້ຂ້ອຍນຳບໍ່ຊະ? ຮະ? ແລ້ວເຈົ້າບໍ່ໄດ້ໄປຊື້ເນາະ. ອ້າວ ຊື້ບໍ່ຊື້ກໍປັນໃຫ້ມັນຄົບຕິ. ວ່າຊິໃຫ້ຜູ້ໜຶ່ງ ວ່າເສຍໃຈຜູ້ໜຶ່ງ. ໂອ້ຍ ສອງຄົນມັນພໍດີ. ຕ້ອງໃຫ້ຄົນໄປຊື້ນີ້ແຫຼະ. ແມ່ນບໍ່? ແນວມັນແຫຼະ. ໂອ້ຍ ເມືອກ່ອນຊະບາດນີ້ ພີ່ນ້ອງເອີຍ. ຈັກພວງຄືຫຍັງນີ້ ບ່າວແອນ. ໂອ້ ຜ້າບິນໄດ້. ໂອ້ ໜຶ້ງເຂົ້າເປັນເສີຍ. ເອົາ ຖືວ່າໃສ່ຂ່າວດ້ານໜ້າພຸ້ນ ໜຸ່ມໂອຂຶ້ນໄປທາງເທິງແລ້ວ ບາດນີ້ໄປກວດງານແລ້ວບໍ່? ໂອ້ ໂທ ໜຸ່ມໂອຂຶ້ນໄປກວດງານແລ້ວ. ເປັນຈັ່ງໃດງານນະ? ຮ້ອຍ ມີຕະປູຄົດຢູ່ບໍ່? ຄັນຕະປູຄົດລະຫັກດອກລະແສນເລີຍ 10 ດອກກໍ 10 ແສນເລີຍ. 10 ດອກລະ 10 ພັນ. ດອກລະ 10 ພັນ. 10 ດອກລະແສນ. ອໍ ຄືລົມສາວ ລົມຢູ່ສູງແທ້ນະ ບໍ່? ລົມສາວຢູ່ສູງແທ້ນະ. ເຈົ້າ ເບິ່ງຫາດັງນະ ເປັນແດງເລີຍ ເກີດແຮງນະ ເປັນຫວັດນີ້. ທາງນ້ອງແຕກໍບໍ່ຢູ່ ພີ່ນ້ອງເອີຍ ໃສ່ມ້ອຍຢູ່. ມີແຕ່ມື້ອື່ນພຸ້ນແຫຼະ ທາງຊ່າງເພິ່ນມາດຳເນີນການດຳເນີນງານ. ເຊລຟີ ເຊລຟີອ້າງຜູ້ສາວ. ເສຍປຸຍບໍ່? ລົງໄປໃສກ່ອນຫັ້ນນະ? ຮະ? ລົງເລີຍ ເມືອແລ້ວບໍ່? ເດີ ເອົາຂຶ້ນມາຫາ ຮະ? ຜ້າຕິ ຜ້າໃຫ້ລະອຽດ. ນີ້ແຫຼະ ຜ້າມາແລ້ວ ເຈົ້າຂຶ້ນມາເອົາຜ້າມາແດ່ ພັນຫົວເສົາ. ໂອ້ ໄມ້ເພິ່ນກົບແລ້ວ ແລ້ວກໍແກ່ມາມື້ນີ້ເລີຍບໍ່ ໂຕນີ້ນະ? ໂອ້ ເບິ່ງ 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 ສຳຫຼວດເບິ່ງສ້ຽນກ່ອນຊະ. ໂອ້ ກ້ຽງໂພດອັນນີ້ນະ ກ້ຽງໂພດ. ໂອ້ ທາງຂ້າງກໍກົບໃຫ້ນະນີ້ນະ. ປໍ ສ້າງອັນນີ້ຮ້ອຍແຮງອີ່ຫຼີ ກົບຮອດທາງຂ້າງ ດ້ານຂ້າງກໍກົບໃຫ້ພຸ້ນ ໂພດໂພ. ອໍ ແລ້ວ ບໍ່ສະບາຍເດ້ ບໍ່ມີເງິນໃຊ້ ເຮັດຈັ່ງວ່າສະບາຍບໍ່? ເອົາແບບບໍ່ໃຫ້ສ່ຽນຖູດາກນີ້ເລີຍ. ມີແຕ່ປຸຍມັນສະບາຍ. ມາທາງນັ້ນມັນດຸເດ້ ຄືບໍ່ເອີ້ນມາໂລດ. ບໍ່ ຕົ້ນໜໍ່ໄມ້ເພິ່ນປູກຖືວ່າຕິດໄວພີ່ນ້ອງເອີຍ ປູກຍາມຝົນນີ້ ຕົ້ນອັນນີ້ກໍຕິດໄວ ມີແຕ່ວ່າມື້ອື່ນຊ່າງເພິ່ນມາດຳເນີນການດຳເນີນງານ ມາມື້ນີ້ເຈົ້າຂອງບ້ານເພິ່ນໄປຕະຫຼາດພີ່ນ້ອງເອີຍ ກໍເລີຍສະມິດສອຍມ້ອຍຢູ່. ສອຍມ້ອຍຈ້ອຍຈິດເນາະ. ເອີ້ນນາຕິ ມັນບໍ່ມາບໍ່ແຫຼະ? ຄ້າງໄວ້ເທິງພຸ້ນ. ໂອ້ ເພິ່ນຄ້າງໄວ້ເທິງເຮືອນພຸ້ນ ໝານ້ອຍ. ມັນລົງແຕ່ຕຽງບໍ່ໄດ້. ຄືບໍ່ເຫັນປາກນຳໝູ່? ອ້າວ ໜຸ່ມໂອຊິລົງແລ້ວບໍ່ບາດນີ້? ເບິ່ງຊ່າງເພິ່ນເຮັດພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມາຕໍ່ຈາກຄລິບມື້ວານນີ້ເນາະ ເຊິ່ງມື້ນີ້ທາງທີມງານຊ່າງເພິ່ນບໍ່ໄດ້ມາເນາະ ພີ່ນ້ອງເນາະ ເພິ່ນຢຸດງານບໍ່ ຫຼືວ່າຈັ່ງໃດ ຫຼືວ່າອຸປະກອນບ້ານມາບໍ່ຄົບ ແລະເພິ່ນຢຸດຖ້າອຸປະກອນບໍ່ເນາະ ເຊິ່ງແມ່ນວ່າເພິ່ນຂຶ້ນຂ່າວນີ້ກໍຖືວ່າ ໂອ້ ເສັດສິ້ນເນາະ ພີ່ນ້ອງເນາະ ເສັດສິ້ນເປັນທີ່ຮຽບຮ້ອຍ ເຫຼືອແຄ່ໃສ່ແປ້ນລົມດ້ານຂ້າງເນາະ ດ້ານໜ້າກໍຖືວ່າໃສ່ແລ້ວ ສາມດ້ານແລ້ວ ເພິ່ນໃສ່ແລ້ວເນາະ ພີ່ນ້ອງ ເຫຼືອແຄ່ດ້ານນີ້ກັບດ້ານນັ້ນກໍເສັດສິ້ນເນາະ ກໍມີແຕ່ວ່າລໍເພິ່ນເອົາອຸປະກອນມາບໍ່ ໂຕນີ້ເຮົາກໍບໍ່ແນ່ໃຈເດີພີ່ນ້ອງເອີຍ ແຕ່ວ່າຫຼັງຈາກທີ່ທາສີອອກມາແລ້ວ ໂອ້ ຄ່ອນຂ້າງຈະງາມຫຼາຍພີ່ນ້ອງເອີຍ ຖ້າວ່າເທພື້ນອີກຈັກເລັກຈັກໜ້ອຍແຮງປາດໂທ້ ແຮງກວ້າງແຮງໃຫຍ່ບາດນີ້ເນາະ ພີ່ນ້ອງເອີຍ ນີ້ແຫຼະ ຖ້າວ່າເພິ່ນເທພື້ນ ໂອ້ ຄັກແຮງ ເອົາ ໄປເບິ່ງທາງທີມງານກ່ອນ ຖ້າໜຸ່ມໂອຍັງ ອັນນີ້ຄືຫຼາຍແທ້ນີ້ ເອົາ ສະບາຍດີບ່າວຈ້ອຍ ສະບາຍດີເບິດສູ່ຄູ່ສູ່ຄົນ ປາດ ເທີ ປົກກະຕິເພິ່ນຕ້ອງໃຫ້ລົງເຮືອນລະຄົນຢູ່ແລ້ວ ລົງໄປເຮັດນັ້ນ ຫຼືວ່າໄປຂຸດຂຸມຂຸດຫຍັງ ເພິ່ນບໍ່ໄດ້ມາບອກບໍ່ຊຸມເຈົ້າ? ແຕ່ວ່າເພິ່ນປະກາດເອົາບາດດຽວເລີຍ ປະກາດບໍ່? ຄືໄດ້ຕູ້ວັນໄຊ ຢ້ານຊຸມເຈົ້ານອນ ເພາະວ່າຕູ້ວັນໄຊວ່າ ເພິ່ນປະກາດວ່າໃຫ້ລົງເຮືອນລະຄົນຢູ່ ແຕ່ວ່າບາດນີ້ນະ ຄະນະເພິ່ນໄປ ຊິໄປເປັນແບບ ເປັນຄະນະເນາະ ແມ່ນ ເປັນຄະນະຂອງຢູ່ເພິ່ນຫັ້ນແຫຼະ ໂດຍ ເປັນຄະນະແບບວ່າ ເປັນຫຍັງເພິ່ນມາບອກກໍລົງເລີຍ ເພິ່ນມາບອກວ່າຫຍັງກໍໄດ້ ເຮັດນຳບ້ານນຳເມືອງແລ້ວເຮົາກໍໄດ້ ວ່າຍັງ ຕອນນີ້ຍັງບໍ່ໄດ້ຂຶ້ນເນາະ ຍັງບໍ່ໄດ້ຂຶ້ນເປັນອັນ ສຳມະໂນບໍ່? ສຳມະໂນຕົວເລກນະ ຄືໜຸ່ມໂອນີ້ລາວຢູ່ໄປຊື່ເນາະ ວ່າ ແມ່ນໆ ລາວຍັງເປັນຄົນ ຢູ່ໄປ ຄົນຕົກຫຼົ່ນ ແມ່ນ ຄືນ້ອງແຕກໍເປັນຄົນຕົກຫຼົ່ນ ຍັງບໍ່ມີສຳມະໂນ ຈະມີແລ້ວບໍ່? ມີຮຽບຮ້ອຍແລ້ວເນາະ ເອີ ຍັງແຕ່ນ້ອງແຕ່. ແມ່ນ. ອັນນັ້ນນະ ມີຢູ່ຫາກ ເຈົ້າຕອນນີ້ອະ ເຈົ້າຍັງບໍ່ໄດ້ເສຍຫຍັງນຳເພິ່ນເດ້. ຕໍ່ໄປນີ້ບັດເຮືອນເຈົ້າແລ້ວນີ້ ເພິ່ນນັບຕົວເລກເຂົ້ານີ້ ມີບ່ອນຢູ່ບ່ອນເຊົາ ວ່າຊັ້ນຊະ. ມີບ່ອນເຊົາແລ້ວນີ້ ນັບແຕ່ຄົນລົ້ມຄົນຕາຍນີ້ ເຈົ້າຕ້ອງໄດ້ເສຍແລ້ວບັດ. ວຽກບ້ານການເມືອງເນາະ. ຫາເງິນໃຫ້ມັນກຸ້ມແລ້ວບັດນີ້ເນາະ. ສົມມຸດວ່າໝູ່ເສຍ ວຽກບ້ານການເມືອງ ເຮືອນໝູ່ເສຍ ເຈົ້າກໍຕ້ອງເສຍ ແບບນີ້ນະເນາະ. ແມ່ນ ແມ່ນ. ເປັນວຽກຫັ້ນວຽກນີ້ ເພິ່ນເກັບແຕ່ເຮືອນຄົນອື່ນນະ ເຮືອນເຮົາບໍ່ເກັບບໍ່ໄດ້ແລ້ວ. ເປັນງານດອງອີ່ຫຍັງຕ່າງໆ ເກັບເບິດບັດນີ້ນະ. ເຮົາບໍ່ໄດ້ເຂົ້ານຳໝູ່ຄືເກົ່າ ສົມມຸດວ່າເຮົາບໍ່ໄດ້ເສຍ. ແມ່ນບໍ່ ບ່າວຈ້ອຍ? ແມ່ນແລ້ວ. ເອົາ ປະມານນີ້ເດ້ຊະ ກັນກໍຈະໃຫ້ບ່າວຈ້ອຍຖ່າຍກ່ອນເນາະ ເພາະວ່າຄລິບນີ້ກໍມາຕໍ່ຈາກຄລິບວານນີ້ ພີ່ນ້ອງເອີຍ. ວານນີ້ຖ່າຍຄລິບບໍ່ຈົບ. ຖ່າຍແຕ່ວານນີ້ຫາມາຕໍ່ ຖ່າຍແຕ່ວານນີ້ຫາກໍມາຕໍ່ມື້ນີ້. ເອົາ ພີ່ນ້ອງເອີຍ ຂໍໂຕຈົບຄລິບກ່ອນຊະ.